ປະກາດສ້າງຕັ້ງໂຮງຮຽນສີມີໄຊເປັນໂຮງຮຽນປະຖົມສົມບູນພາກເອກະຊົນ. ພິທີໄດ້ຈັດຂຶ້ນທີ່ໂຮງຮຽນປະຖົມສົມບູນສີມີໄຊ ໂດຍການເຂົ້າຮ່ວມຂອງທ່ານ ວິແຊນ ແກ້ວມະນີ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາລະວັນ, ທ່ານ ສຸກສະຫວັນ ໂພທິລາດ ຜູ້ບໍລິຫານໂຮງຮຽນອະນຸບານ ແລະ ປະຖົມສຶກສາສີມີໄຊ, ມີອຳນວຍການໂຮງຮຽນ, ຮອງອຳນວຍການໂຮງຮຽນອ້ອມຂ້າງ ແລະ ຜູ້ປົກຄອງນັກຮຽນເຂົ້າຮ່ວມ. ທ່ານ ສຸກສະຫວັນ ໂພທິລາດ ຜູ້ບໍລິຫານໂຮງຮຽນອະນຸບານ ແລະ ປະຖົມສຶກສາສີມີໄຊ ໄດ້ຜ່ານບົດສະຫຼຸບລາຍງານໂດຍຫຍໍ້ກ່ຽວກັບໂຮງຮຽນສີມີໄຊ, ເຊິ່ງໂຮງຮຽນສີມີໄຊກໍແມ່ນສະຖານການສຶກສາເອກະຊົນແຫ່ງໜຶ່ງ ເລັງເຫັນໂອກາດທີ່ພັກລັດຖະບານມີນະໂຍບາຍເປີດກວ້າງສົ່ງເສີມການລົງທຶນ ໂດຍສະເພາະຂົງເຂດການສຶກສາ, ສ້າງເງື່ອນໄຂອຳນວຍຄວາມສະດວກຫຼາຍດ້ານ, ແນໃສ່ດຶງດູດການລົງທຶນຈາກພາກເອກະຊົນເຂົ້າມາມີສ່ວນຮ່ວມໃນການສ້າງພື້ນຖານໂຄງລ່າງ ແລະ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ມາດຕະຖານທຽບເທົ່າກັບພາກພື້ນ ແລະ ສາກົນ. ສຳລັບໂຮງຮຽນໄດ້ປະກອບສ່ວນເຂົ້າໃນການພັດທະນາການສຶກສາຢູ່ເມືອງສາລະວັນ ເພື່ອເຮັດໃຫ້ນັກຮຽນທີ່ຢູ່ໃນເກນອາຍຸໄດ້ເຂົ້າເຖິງການສຶກສາທີ່ມີຄຸນນະພາບ ໃນເບື້ອງຕົ້ນພຽງແຕ່ຊັ້ນລ້ຽງເດັກ ແລະ ຊັ້ນອະນຸບານ, ຕໍ່ມາຈຶ່ງຂະຫຍາຍຊັ້ນປະຖົມສຶກສາໃນສົກຮຽນ 2024-2025 ຕາມຄວາມຮຽກຮ້ອງຕ້ອງການຂອງຜູ້ປົກຄອງ ກໍຄືສັງຄົມ. ດ້ານຫຼັກສູດການຮຽນການສອນແມ່ນນຳໃຊ້ຫຼັກສູດການສຶກສາແຫ່ງຊາດທີ່ກະຊວງສຶກສາທິການ ແລະ ກິລາວາງອອກ, ໂດຍເນັ້ນປະຕິບັດຕາມສາມລັກສະນະຫ້າຫຼັກມູນການສຶກສາ, ເສີມດ້ວຍພາສາອັງກິດ ແລະ ພາສາຈີນຂັ້ນພື້ນຖານ. ພ້ອມກັນນັ້ນກໍໄດ້ສອດແຊກບົດຮຽນຈາກຕ່າງປະເທດ ເພື່ອຍົກສູງຄຸນນະພາບການສຶກສາ ເປັນຕົ້ນ ຮຽນຮູ້ປະຕິບັດຕົວຈິງ ໂດຍເນັ້ນສາທິດທົດລອງ, ການຮຽນຮູ້ເພື່ອການພັດທະນາແບບຍືນຍົງ, ເປັນມິດຕໍ່ສິ່ງແວດລ້ອມ ແລະ ສົ່ງເສີມການມີສ່ວນຮ່ວມຂອງຜູ້ປົກຄອງ ແລະ ຊຸມຊົນ, ມີຄວາມພ້ອມດ້ານບຸກຄະລາກອນ ເພື່ອສົ່ງເສີມການຮຽນຮູ້ຂອງນັກຮຽນ ທັງພາກທິດສະດີ ແລະ ພາກປະຕິບັດຕົວຈິງ, ແນໃສ່ພັດທະນາການຮອບດ້ານ ເຊັ່ນ ດ້ານຮ່າງກາຍ, ດ້ານສະຕິປັນຍາ, ດ້ານຄວາມຮູ້, ດ້ານທັກສະ ແລະ ວຸດທິການສຶກສາ, ສ້າງໃຫ້ນັກຮຽນມີຄວາມຮູ້ຄວາມສາມາດ ແລະ ທັກສະທີ່ຈຳເປັນພື້ນຖານ, ກຽມຄວາມພ້ອມສຳລັບການສຶກສາໃນຊັ້ນຕໍ່ໄປ. ໂຮງຮຽນສີມີໄຊ ຕັ້ງຢູ່ບ້ານນາກົກໂພ ເມືອງ ແລະ ແຂວງສາລະວັນ, ມີສອງອາຄານຮຽນຄື ອາຄານອະນຸບານ ແລະ ໂຮງຮຽນປະຖົມສົມບູນ ຕັ້ງຢູ່ຂ້າງພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ເປີດການຮຽນການສອນແຕ່ຊັ້ນລ້ຽງເດັກ ຫາຊັ້ນປະຖົມປີທີ 5, ມີຄູທັງໝົດ 20 ຄົນ, ນັກຮຽນທັງໝົດ 312 ຄົນ, ຍິງ 140 ກວ່າຄົນ, ມີ 15 ໂຮງຮຽນ. ໃນນັ້ນ ຊັ້ນປະຖົມສຶກສາມີຄູແປດຄົນ, ມີນັກຮຽນ 100 ກວ່າຄົນ, ຍິງ 50 ກວ່າຄົນ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຂອງທ່ານຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານການສຶກສາໄດ້ຮັບການພັດທະນາເປັນກ້າວໆ.